ການໃຫ້ທານ ໃຫ້ເໝືອນກັບພວກເຮົາໄດ້ມາເຮັດຈັ່ງຊີ້ແຫຼະ ຄ້ຳພາບ່າແບກພະສົງອົງພະເຈົ້າ ທີ່ມາປະພຶດສິນປະພຶດທຳ ມາເຮັດວຽກເຮັດງານພະສາສະໜານີ້. ແຕ່ຄຳວ່າທານນີ້ມັນກວ້າງເດີ ພວກພໍ່ພວກແມ່ເດີ ບໍ່ແມ່ນໃຫ້ແຕ່ຍາຄູໃດ ລ້ຽງພໍ່ລ້ຽງແມ່ກະເປັນບຸນຄືກັນ ເປັນທານຄືກັນເດີ. ໂຕນີ້ນະ ແຕ່ງພາເຂົ້າໃຫ້ພໍ່ຢູ່ບໍ່ ຢູ່ເຮືອນນະ? ແຕ່ງພາເຂົ້າໃຫ້ພໍ່ໃຫ້ແມ່ຢູ່ບໍ່? ອັນນີ້ກໍເປັນບຸນໃດ ພວກພໍ່ພວກແມ່ເຮົາເດີ ໃສ່ບາດພະສົງອົງພະເຈົ້າມາສັງຄະທານແບບນີ້ ກໍເປັນບຸນທີ່ສູງຂຶ້ນ ສູງຂຶ້ນ ຈັ່ງຊີ້ ເຮົາມາເຮັດສັງຄະທານ ອັນນີ້ເອີ້ນວ່າ ບຸນທີ່ເກີດຈາກການໃຫ້ທານ ເຮົາເຮັດແລ້ວ ເຮົາປະຕິບັດແລ້ວ ເຮັດໃຫ້ເກີດຄວາມອີ່ມໃນຈິດໃນໃຈ ສຸກໃນຈິດໃນໃຈ ອັນນັ້ນລະຄືບຸນ. ຄວາມສຸກໃດທີ່ເກີດຈາກການໄດ້ສ້າງຄຸນງາມຄວາມດີ ອັນນັ້ນຄືບຸນ. ຄວາມສຸກ ຄວາມສະບາຍໃຈອັນໃດທີ່ເຮົາເຮັດແລ້ວ ບໍ່ເດືອດເນື້ອຮ້ອນໃຈພາຍຫຼັງ ເກີດຈາກການສ້າງຄຸນງາມຄວາມດີ ອັນນັ້ນລະຄືບຸນ. ໂຕນີ້ ນີ້ ໂຕທຳອິດ ບຸນເກີດຈາກການໃຫ້ທານ. ໂຕທີສອງ ບຸນເກີດຈາກການຮັກສາສິນ. ສິນຫ້ານະ ພວກພໍ່ພວກແມ່ເຮົານີ້ ເຖິງບໍ່ໄດ້ທຸກຂໍ້ກໍຊ່າງເດີ ຂອງເພິ່ນຍາດໂຍມເຮົາ ເຖິງບໍ່ໄດ້ທຸກຂໍ້ ແຕ່ຢ່າດ່າກັນໃນເຮືອນເດີ ຈື່ໄດ້ເພິ່ນຍາດໂຍມເດີ. ຢ່າພາກັນດ່າກັນໃນເຮືອນ ຢ່າພາກັນຕີກັນໃນເຮືອນ ຜົວກໍຢ່າຕີເມຍເດີ. ມີຢູ່ບໍ່ຜົວຕີເມຍນະ? ມີແຕ່ເມຍຕີຜົວ. ຜົວກໍຢ່າຕີເມຍ ເມຍກໍຢ່າຕີຜົວ ຜົວຢ່າຕີເມຍ ເມຍຢ່າດ່າຜົວເດີ. ນີ້ ບໍ່ເອົາທຸກຂໍ້ກໍໄດ້ ເອົາງ່າຍໆ ເລີ່ມກັນຈາກບໍ່ຮ້າຍ ບໍ່ດ່າກັນ ບໍ່ຕົວະກັນ ບໍ່ຕີກັນ ໃນເຮືອນໃນຊານ ເລີ່ມເປັນບຸນແລ້ວໃດນະ ເລີ່ມເປັນບຸນແລ້ວ ພວກພໍ່ພວກແມ່ເຮົາ ນີ້ກໍຈະເຮັດໃຫ້ຄອບຄົວເຮົານັ້ນມີຄວາມປົກຄຸມຊຸ່ມເຢັນ ບໍ່ເດືອດບໍ່ຮ້ອນ ອັນນັ້ນລະບຸນ. ນີ້ ຄອບຄົວໃດກໍຊ່າງ ຂອງເພິ່ນຍາດໂຍມ ເຖິງຈະຮັ່ງ ເຖິງຈະມີເງິນມີຄຳຫຼາຍປານໃດກໍຕາມ ແຕ່ຖ້າພໍ່ຖ້າແມ່ຜິດກັນຕີກັນ ລູກກໍຕິດຢາມ້າ ເມຍກໍຫຼິ້ນໄພ້ ຜົວກໍຂີ້ເມົາ ມາເຮືອນມີແຕ່ຕົບແຕ່ຕີກັນ ອາດຕະມາວ່າຈ້າງກໍບໍ່ມີຄວາມສຸກ ມີກໍມີດອກໜ້ອຍໜຶ່ງ ນີ້ ເພາະສະນັ້ນຕ້ອງມີສິນນຳເດີ ສິນຕົ້ນໆ ງ່າຍໆ ກໍຄືຢ່າດ່າກັນ ຈື່ໄດ້ໂຕນີ້ໄດ ຢ່າພາກັນດ່າກັນ ຢ່າພາກັນຕີກັນໃນເຮືອນນັ້ນນະ ບໍ່ເວົ້າຕ້ອງຫ້າຂໍ້ດອກ ເອົາງ່າຍໆ ນີ້ເຮົາຊິຈື່ບໍ່ເບິດ ເອົາງ່າຍໆ ຢ່າດ່າກັນເດີ ພວກພໍ່ພວກແມ່ເຮົາ ບຸນກໍຈະເກີດຂຶ້ນຫຼາຍ ຄອບຄົວປົກຄຸມຊຸ່ມເຢັນເດີນີ້. ເອົາໂຕອີກ ໂຕສຸດທ້າຍ ບຸນເກີດຈາກການໄຫວ້ພະພາວະນາ ຫຼືເອີ້ນວ່າບຸນເກີດຈາກການຈະເລີນພາວະນາ ຄືເຮັດໃຫ້ຈິດໃຈຂອງເຮົານີ້ສູງຂຶ້ນ ສູງຂຶ້ນ. ອອກຕົນຍາດໂຍມເຮົາຜູ້ໃດແດ່ ກ່ອນນອນໄດ້ໄຫວ້ພະ ຮະ ມີຢູ່ບໍ່ພວກແມ່ເຮົາ? ກ່ອນນອນໄດ້ ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ມີຢູ່ບໍ່ນະ? ບໍ່ມີຊ້ຳ. ໂອ້ຍ ນັ້ນແລ້ວມັນຈຶ່ງນອນຝັນ ນອນຝັນບໍ່ດີ ນອນຖືກຜີອຳນັ້ນນະ. ນີ້ຜູ້ໃດ ກ່ອນນອນກໍດີ ຕື່ນນອນໃໝ່ໆກໍດີ ໄດ້ໄຫວ້ພະນັ່ງສະມາທິ ຄົນນັ້ນກໍຈະເຮັດໃຫ້ຈິດໃຈຜ່ອງໃສ ກໍເປັນບຸນອີກອັນໜຶ່ງເດີ ເພິ່ນຍາດໂຍມເດີ. ນີ້ສາມອັນນີ້ ສາມອັນໃຫຍ່ໆນີ້ ຢ່າພາກັນປະ ຢ່າພາກັນຖິ້ມ. ເຮົາເຮັດໃຫ້ຫຼາຍ ເຮັດໃຫ້ມີ ເຮັດໃຫ້ບໍລິບູນແລ້ວ ມັນກໍຈະຕິດສອຍຫ້ອຍຕາມເຮົາໄປທຸກພົບທຸກຊາດເດີ້. ເໝືອນກັບທີ່ພະພຸດທະເຈົ້າເພິ່ນເວົ້າ ປຸນຍານິ ປະລະໂລກັດສະມິງ ປະຕິທາໂຫນຕິ ປະນີນັນຕິ ນັ້ນແຫຼະ. ບຸນຍ່ອມຕິດຕາມບຸກຄົນ ເມື່ອລະໂລກນີ້ໄປແລ້ວ. ເຮົາຢ່າໄປຫວັງດອກ ລູກຫຼານເຂົາຊິເຮັດບຸນຫາ ຫຼືແນວນັ້ນແນວນີ້ ເຮັດເອົາເອງໂລດເດີ້. ຄືເຮົາຈັ່ງຊີ້ນະ ພໍ່ທ່ານແກ້ວເພິ່ນວ່າ ງານປະຕິບັດທຳກໍເຮັດແບບນີ້ເດ້ ເຮັດເປັນພາເປັນພາມາ ຄູບາອາຈານສັນແລ້ວກໍເອົາມອບເວນຄືນໃຫ້ອອກຕົນຍາດໂຍມໄດ້ເອົາໄປຮັບປະທານ ໄປແບ່ງຢູ່ແບ່ງກິນກັນ ອັນນີ້ລະບຸນ ເປັນບຸນອັນໜຶ່ງຄືກັນເດ້ ແບ່ງຢູ່ແບ່ງກິນ ເຮັດໃຫ້ສັງຄົມເປັນຕາໜ້າຢູ່. ຖ້າເຊື່ອງຢູ່ເຊື່ອງກິນ ລັກຢູ່ລັກກິນ ບໍ່ແບ່ງປັນກັນ ກໍເຮັດໃຫ້ສັງຄົມບໍ່ໜ້າຢູ່. ນີ້ເປັນຫຼັກຂອງສາທາລະນະໂພຄີ ເຂົາເອີ້ນ ແບ່ງກັນຢູ່ແບ່ງກັນກິນເດີ້. ພວກພໍ່ພວກແມ່ເຮົານີ້ ອາດຕະມາມາເຫັນແລ້ວ ໂອ້ຍ ຈັ່ງວ່າພໍ່ທ່ານເພິ່ນໄດ້ຖືວ່າອັນນັ້ນ ອອກຕົນຍາດໂຍມເຮົາມີສິນມີທຳຫຼາຍ ໂດຍສະເພາະໃນການໃຫ້ທານເດີ້. ນີ້ເຮົາມາເຕົ້າມາໂຮມກັນ ຈັກໝູ່ບ້ານນີ້ ພວກພໍ່ພວກແມ່ເຮົາມາໂຮມກັນເຮັດສັງຄະທານມື້ນີ້ ຮະ? ສະເພາະແຕ່ບ້ານໂພນງາມບໍ? ຫຼາຍຢູ່ເນາະ ພວກພໍ່ພວກແມ່ເຮົາເນາະ. ອັນນີ້ແຫຼະຈັ່ງວ່າເຕົ້າໂຮມສາມັກຄີກັນ ໂອ້ຍ ເປັນບຸນຫຼາຍໆ. ອັນນີ້ພວກອາດຕະມາພາບທີ່ເດີນທາງມາຈາກແຂວງ ເຫັນແລ້ວກໍຍັງອີ່ມນະ ອີ່ມທັງໃຈ ອີ່ມທັງກາຍ ອີ່ມໃຈໂດຍອອກຕົນຍາດໂຍມເຮົາບໍ່ປະຖິ້ມວັດວາພະສາສະໜາ ອີ່ມກາຍກໍໄດ້ຮັບປະທານອາຫານ ແຖມເປັນອາຫານທີ່ບໍລິສຸດ ບໍ່ໄດ້ທອດດ້ວຍມັນ ໜໍ່ໄມ້ກໍໜໍ່ໄມ້ສົດໆ ເພິ່ນວ່າຈັ່ງຊັ້ນ ພໍ່ທ່ານ. ໝາກແຕງກໍໝາກແຕງສົດໆ ບໍ່ໄດ້ໄປໃສ່ປຸຍໃສ່ອີ່ສັງຫັ້ນນະ. ໝາກແຕງໄຮ່ບ້ານເຮົາ ໝາກແຕງກິ່ງ ຈັ່ງວ່າ ໂອ້ຍ ອັນນີ້ເປັນບຸນເປັນກຸສົນຫຼາຍ ຂອງເພິ່ນຍາດໂຍມເຮົາ ອະນຸໂມທະນາບຸນນຳ. ຢາກຝາກອີກອັນໜຶ່ງເດີ້ ພວກພໍ່ພວກແມ່ເຮົາ ໂຕທີ່ຊິເຮັດໃຫ້ວັດວາພະສາສະໜາເຮົາມີຄວາມຈະເລີນຮຸ່ງເຮືອງຍິ່ງໆຂຶ້ນ ອັນນີ້ຢາກຝາກອີກອັນໜຶ່ງ ຄືສົ່ງເສີມລູກຫຼານໃຫ້ໄດ້ບວດແດ່ເດີ້. ມີລູກມີຫຼານ ຫຼື ອັນນັ້ນກໍໄດ້ ບໍ່ແມ່ນລູກບໍ່ແມ່ນຫຼານກໍໄດ້ ຜູ້ໃຫຍ່ທີ່ເປັນພໍ່ຮ້າງ ພໍ່ໝ້າຍຫັ້ນນະ ໃຫ້ເຂົາເຈົ້າໄດ້ບວດແດ່ເດີ້ ສົ່ງເສີມເຂົາເຈົ້າໄດ້ບວດ ບວດຮັກສາພະສາສະໜາ ຮັກສາວັດວາເດີ້. ເຖິງບໍ່ເປັນເດັກນ້ອຍ ເຖິງບໍ່ເປັນຄົນໄວລຸ້ນ ກະພໍ່ໝ້າຍພໍ່ຮ້າງກໍໄດ້ເດີ້. ບວດ ບວດສຶກສາຮ່ຳຮຽນ ບວດຢູ່ວັດຢູ່ວານີ້ ເປັນບຸນເປັນກຸສົນອັນໜຶ່ງ ອັນນີ້ຝາກໄວ້. ການບວດນີ້ກໍໄດ້ບຸນຄືກັນໃດ໋ ບໍ່ແມ່ນວ່າບໍ່ໄດ້ໃດ໋. ຫຼືພວກຂີ້ເຫຼົ້າຂີ້ຢາກໍມາຫາຍາທ່ານເພິ່ນກ່ອນ ໃຫ້ເພິ່ນເບິ່ງກ່ອນ ຢູ່ນຳເພິ່ນຖືສິນກ່ອນ ຫຼືນຳຄູບາອາຈານຫັ້ນນະ. ເຮົາອອກໄດ້ ເຮົາເຊົາໄດ້ ຢາກບວດກໍຄ່ອຍບວດ ກໍຊິເຮັດໃຫ້ວັດເຮົານັ້ນມັນຫຼາຍຂຶ້ນ ຍາຄູຍາຊາເຮົາມັນຫຼາຍຂຶ້ນ ຊິເຮັດໃຫ້ມັນ ອັນນັ້ນ ວັດວາມີຄວາມອົບອຸ່ນອອກຕົນຍາ